ອນນີ້ບ່າວເພັດໄດ້ສອງໜໍ່ໃໝ່ແລ້ວທຸກຄົນ. ເອົາທຸກຄົນ ຕອນນີ້ບ່າວເພັດກະຊິໄປທ່ຽວປ່າ ແລະ ໄປຫາໜໍ່ໄມ້ພ້ອມເນາະ ເພາະວ່າຢູ່ປ່ານີ້ມີໜໍ່ໄມ້ ກະເລີຍຢາກກິນໜໍ່ໄມ້ ແລ້ວກະຖ່າຍຄລິບພ້ອມທຸກຄົນ. ທຸກຄົນກະໄປຫາໜໍ່ໄມ້ນຳກັນເນາະທຸກຄົນເນາະ. ເລາະຫາໜໍ່ໄມ້ໄລ່ທຸກຄົນ. ເອົາທຸກຄົນ ບ່າວເພັດກະຊິເລາະຫາໄມ້ໄລ່ຢູ່ເກາະໄລ່ນີ້ເນາະ ວ່າໄດ້ຫຼາຍບໍ່ເນາະທຸກຄົນ. ວ້າວ ມີໜໍ່ເລີຍທຸກຄົນ ນີ້ທຸກຄົນ. ວ້າວ ທຸກຄົນ ນີ້ ຕອນນີ້ບ່າວເພັດໄດ້ສອງໜໍ່ໃໝ່ແລ້ວທຸກຄົນ. ວ້າວ ນີ້ກະໜໍ່ໃໝ່ ສຸດຍອດ ສຸດຍອດ. ຕາຜູ້ບ່າວຍັງແຈ້ງເດີ ຢ່າຟ້າວເລື່ອນຜ່ານທຸກຄົນ. ມີໜໍ່ໃໝ່ແລ້ວເນາະ. ສາວໆ ຢ່າລືມກົດໃຈເດີ ບ່າວເພັດເນາະ ຍັງໂສດຈ້າ. ຄົນດຸເນາະ ຄົນດຸ ຄົນດຸຈ້າ. ຄອຍຫາກ່ອນເນາະທຸກຄົນເນາະ. ດຽວບ່າວເພັດກະໄປເບິ່ງບ່ອນອື່ນກ່ອນເນາະທຸກຄົນເນາະ. ມາ ໂອ້ ວ້າວ ເກືອບບໍ່ໄດ້ເຫັນທຸກຄົນ. ນີ້ບັກໜໍ່ໃຫຍ່ໆ ນີ້ ວ້າວ ໄດ້ກິນໜໍ່ໃໝ່ແລ້ວ. ວ້າວ ໂດນນີ້ ນີ້ຄັກອີ່ຫຼີໄດ໋. ຕາຜູ້ບ່າວນີ້ ໂອ້ ໃຜໄປນຳກະໄດ້ແລ້ວ ໄດ້ໜໍ່ໃໝ່ຫຼາຍໆ ນີ້. ໂອ້ຍ ເສຍດາຍມັນເນົ່າແລ້ວທຸກຄົນ ເນົ່າແລ້ວ. ຄົນ ບ່າວເພັດກະໄດ້ສີ່ໜໍ່ແລ້ວ ໜໍ່ໄມ້ຢູ່ນີ້. ໂອ້ ສຸດຍອດ ສຸດຍອດ. ດຽວບ່າວເພັດກະໄປເລາະບ່ອນເກາະໄມ້ຢູ່ພຸ້ນອີກເນາະ ມັນມີຫຼາຍໄດ໋ ບ່ອນເກາະໄມ້ຫຼາຍຢູ່ນີ້ ໜໍ່ໄມ້ກະຫຼາຍເນາະທຸກຄົນ. ໄປນຳກັນທຸກຄົນ. ບ່າວເພັດເລາະຫາໜໍ່ໄມ້ຢູ່ນີ້ກ່ອນທຸກຄົນ. ວ້າວ ໜໍ່ໄມ້ນີ້ ສຸດຍອດ ສຸດຍອດ. ໄມ້ກວາດ ໂອ້ ອັນນີ້ ໄວ້ໄທມັກທັງແບບນີ້ ສຸດຍອດ ສຸດຍອດ. ມາ ມາທຸກຄົນ. ໂອ້ ສຸກແລ້ວ ສຸກແລ້ວທຸກຄົນ ສຸກໝານແລ້ວມື້ນີ້ ສຸກແລ້ວທຸກຄົນ ສຸກແລ້ວ ໝານແລ້ວທຸກຄົນເອີຍ. ໂອ້ ນີ້ທຸກຄົນ ຍອດໄດ້ຫຼາຍແລ້ວໜໍ່ໄມ້ເນາະ. ເຮົາຫາໜໍ່ໄມ້ ຖ້າວ່າເຮົາຫາໄວໄປໄວກໍບໍ່ໄດ້ທຸກຄົນ ໜໍ່ໄມ້ເນາະ ເຮົາຕ້ອງຄ່ອຍແນມໄປແນມມາເນາະ ຈຶ່ງຄ່ອຍເຫັນໜໍ່ໄມ້ໄດ໋ທຸກຄົນ. ເຮົາຢ່າຟ້າວໄປໃສເນາະ ເຮົາຕ້ອງຄ່ອຍຫາເລາະຢູ່ນີ້ກ່ອນເນາະທຸກຄົນເນາະ. ບ່າວເພັດກະຈະເລາະເກາະໄມ້ໄລ່ຢູ່ນີ້ວ່າມີໜໍ່ໄມ້ບໍ່ເນາະ ຄັນມີກະເອົາ ບໍ່ມີກະຫາຊື່ໆທຸກຄົນ. ມາທຸກຄົນ ມາຫານຳກັນ ບ່າວເພັດຢາກກິນໜໍ່ໄມ້ອີ່ຫຼີໄດ໋ ທຳມະຊາດ. ວ້າວ ທຸກຄົນ ຍອດ ຍອດ ໜໍ່ໄມ້ຢູ່ນີ້. ໂອ້ຍ ບັກຍາວໆນີ້. ວ້າວ ບ່າວເພັດເຈີໜໍ່ໄມ້ແລ້ວນີ້ທຸກຄົນ. ນີ້ທຸກຄົນ ໜໍ່ບັກໃຫຍ່ໆ ເຫັນບໍ່? ຄ່ອຍຫາທຸກຄົນ ຢ້ານບໍ່ໄດ້ເຫັນໜໍ່ເນາະ. ໂອ້ ນີ້ກໍໜໍ່ໄມ້. ຍາມນີ້ຫາໜໍ່ໄມ້ມັນຍາກທຸກຄົນ ເພາະວ່າໃກ້ຊີວິດແລ້ວເນາະ. ອັນນີ້ກະເພາະວ່າຍາມແລ້ງທຸກຄົນ ຄັນຍາມຝົນນີ້ ໂອ້ ໜໍ່ໄມ້ບໍ່ອຶດດອກເນາະ ຢູ່ປ່າແຖວນີ້ເນາະ ໃນຍາມແລ້ງທຸກຄົນ. ເພື່ອຊິໄດ້ໂຕໜຶ່ງສອງໂຕໜໍ່ໄມ້ນີ້ກະດີໃຈແລ້ວທຸກຄົນເນາະ. ໄປເບິ່ງບ່ອນນັ້ນກ່ອນທຸກຄົນເນາະ. ນີ້ລະ ສາມ ອ້າວ ທຸກຄົນ ບ່າວເພັດກະຊິເລາະເບິ່ງເກາະໄມ້ໄລ່ຢູ່ນີ້ອີກເນາະ ວ່າມີໜໍ່ບໍ່. ຄືວ່າບ່າວເພັດຢູ່ບ້ານນອກບ້ານນາ ຢູ່ຊົນນະບົດ ຊົນເຜົ່າມັງກອງ ບ້ານໂຄກສີ ແຂວງສະຫວັນນະເຂດທຸກຄົນ. ທຳມາຫາກິນກະບໍ່ໄດ້ງ່າຍເດ້ທຸກຄົນ ຕ້ອງລົງໄມ້ລົງມືຫາດ້ວຍຕົວເອງ ແບບຕາມທຳມະຊາດແບບນີ້ຈຶ່ງໄດ້ກິນທຸກຄົນເນາະ. ເພື່ອຊິໄດ້ກິນໜໍ່ໄມ້ນີ້ເນາະ ໂອ້ຍ ທຸກຄົນ ທັງຍຸງກັດແດ່ເນາະ ແລ້ວກະເປັນຄັນແດ່ເນາະ. ຍ້ອນວ່າເຮົາໄປປ່າເນາະ ມັນມີຫຼາຍແນວທຸກຄົນ ທີ່ເຮົາໄດ້ເຫັນໄດ້ເຈີທຸກຄົນ. ເອົາ ບ່າວເພັດກະບໍ່ເວົ້າຫຍັງຫຼາຍດອກ ບ່າວເພັດກະຊິພາທຸກຄົນໄປ ເບິ່ງເກາະໄມ້ໄດ້ຢູ່ນີ້ ວ່າຊິມີໜໍ່ເນາະ ຖ້າມີໜໍ່ກໍເອົາຫຼາຍໆເລີຍ. ບ່າວເພັດກໍມັກກິນໜໍ່ໄມ້ອີ່ຫຼີເນາະທຸກຄົນ. ມາທຸກຄົນ ເບິ່ງ ບ່າວເພັດຊິໄປນີ້ ມັນບໍ່ໄດ້ງ່າຍທາງທຸກຄົນ. ໄປຫາໜໍ່ໄມ້ກັບເພື່ອນເນາະ ແຕ່ວ່າມື້ນີ້ບ່າວເພັດກະຫາໜໍ່ໄມ້ໄດ້ແລ້ວທຸກຄົນ. ບ່າວເພັດກະຂໍຂອບຂອບໃຈທີ່ FC ທຸກຄົນເປັນກຳລັງໃຈໃຫ້ບ່າວເພັດ. ຢ່າລືມຝາກກົດໄລກົດແຊ ກົດຕິດຕາມຊ່ອງບ່າວເພັດ ຫາກະຕັ້ງໃໝ່ທຸກຄົນ. ຄລິບນີ້ກະຊິຈົບປະມານນີ້ກ່ອນທຸກຄົນ. ຢ່າລືມຕິດຕາມຊ່ອງໃໝ່ບ່າວເພັດ ຕອນຕໍ່ໄປທຸກຄົນ. ບາຍບາຍ ເຈີກັນ ບາຍບາຍທຸກຄົນ ເຈີກັນໃໝ່.